ທ່ານຜູ້ຊົມ ໄດ້ອຳລາພາຈາກກັນແລ້ວເນາະ ກັບອ້າຍເຟືອງ. ໂອ້ ມາຊ່ວງນີ້ບໍ່ມີໃຜຢູ່ ມີແຕ່ສາມຄົນ ແມ່ເຖົ້າມີ ສີ່ກັບສາວຫຼີ ມີແມ່ເຖົ້າມີ ແມ່ເຖົ້າແພດ ແລ້ວກໍນ້ອງຈອມ. ປ່າໝົດ. ມັນໄປປ່າໝົດ ຊິໄດ້ນັ້ນເນາະເລີຍ ກຽມຕົວລົດຈັກຄັນນີ້ນຳ ເດີນທາງຕໍ່. ກຽມຕົວຊິເມືອ ປະມານເຖິງ 10 ມື້ນະເຂົາມາ. ພໍດີວັນທີ ມາອີກ ຊ່ວງທ້າຍປີ ບາງທີກະ ໂອ້ ຍາກຢູ່ໜ້ອຍໜຶ່ງ. ອອກມາປີໃໝ່ນີ້ຈະໄດ້ຊວນເຂົາຊື້ມາປິ່ນກິນນີ້ ເຂົາເຮັດມານັ້ນບໍ່ແຊບ. ເຂົາເຮັດໃຫ້ກິນ ຈຸເຂົາເຮັດແລ້ວ ບັດນີ້ບໍ່ແມ່ນແນວ ເຂົາລະໂພງປີ້ງ ບໍ່ແມ່ນແນວ. ເອີ ເຂົາປີ້ງເລີຍ. ມັນກໍປີ້ງອາລາເພິ່ນປີ້ງນັ້ນນະ. ອັນນ່າ ເອົາຜັກຫອມຫຼາຍເຊີເນາະ ໃສ່ຢູ່ເນີຫັ້ນ ແລ້ວກໍເອົາໃບຕອງນະເນາະ ດີຜັກຫອມໃສ່ໝົດຄົບຊຸດ ແລ້ວກໍດັງໄຟໃຫຍ່ໆໃສ່ນະ. ເອີ ອັນນີ້ຊາບ ອັນນີ້ມັນແມ່ນປີ້ງ ອັນນີ້ ປີ້ງໝູ. ເອີ ບໍ່ແຊບບໍ່ຫາຫຍັງ ບໍ່ສຸກອີກ ຍັງເປັນເລືອດອີກ. ເຮັດເປັນນັ້ນນະ ເຮັດເປັນ ເຮັດນະ ແບບຂ້ອຍວ່າແທ້ ອຸຊາເຮັດອັນນັ້ນແຫຼະ ຄັນເຂົາເຮັດ ເອົາໃບຕອງພັນຫຼາຍໆໂລດແຫຼະ ດັງໄຟໃຫຍ່ ມີ ຖ່ານ. ເຈົ້າໃສ່ໃບຕອງພັນຊະບໍ່? ບໍ່ ເຂົາບໍ່ໃສ່ໂຕນີ້ ປີ້ງມາລະ. ເຈົ້າໃສ່ໃບຕອງພັນຊະບໍ່? ປີ້ງມາຖ້າໃສ່ໃບຕອງ ປີ້ງໄປປີ້ງມາຄ່ອຍໆ ປະມານຊົ່ວໂມງ 2 ຊົ່ວໂມງພຸ້ນແຫຼະ ຈຶ່ງໄດ້ກິນ. ເອົາເຄື່ອງຫອມເຊີເນີ ຄັກ ໃສ່ເນີ ແລ້ວກະແຊບ. ເຈົ້າເສີແວ່ນຕານີ້. ໂອ້ ບໍ່ເສີແວ່ນຕາບໍ່ໄດ້ ຂີ້ເຖົ້າເນາະ. ເຫັນຮຸ່ງເດ້ ຂີ່ລົດບໍ່ໄດ້ເດີ. ເບິ່ງຂີ່ໄປນະ ອີກເລື່ອງວ່າ ກິນຂີ້ເຖົ້າເຂົາ. ລົດຈັກແຮງຮ້າຍລະ ລົດໃຫຍ່ມັນ ບໍ່ພາລາໄປອາຕາຍ. ຄັນມີຄົນໄປນຳນີ້ ຂ້ອຍອອກໄປນຳແວ່ນ ເຈົ້າເຂົາເອົາລົດເມອອກໄປ ຂັບລົດເມອອກໄປ ມັນສະບາຍ ແຕ່ຕົ້ນມັນຮ້ອນ. ຊອກຄົນມາຂັບກໍດູ. 500,000 ຈ້າງເຂົາ. ນີ້ຍັງອີກຈ້າງເຂົາຂັບຢູ່ເນາະ. ເຂົາຮຽນເອງ ເອງຂັບໄປ. ໂອ້ ຄັນວ່າເຮົາສັ່ງຖອຍນີ້ ຖອຍແດ່ໃສ່ນີ້ ຮຽນສອງມື້ສາມມື້ ຂ້ອຍໄປເອງນະ. ຂ້ອຍຕູດໆໄປເອົາເນາະ. ເອີ ບໍ່ໄປໄວນະ ລູກນີ້ໄປຮອດບ້ານພຸ້ນປະມານ 5 ໂມງໄປ. ຢ່າມັນໃຫ້ຂັບມາ. ເອີ ເອົາ ບັດນີ້ທ່ານຜູ້ຊົມ ລາກັນໄປແລ້ວໄດ໋ບັດນີ້ ລາໄປກ່ອນເດີ ເຟືອງເດີ. ເອົາ ເອົາ ໄປສະຫຼອບ ສາລີ ເມືອກ່ອນເດີ ໄປພັກກ່ອນເດີ ນອນຫຼັບນີ້ ເມື່ອຍແຮງນີ້. ໂອ້ ເພິ່ນຍັດຢາໝົດມືເດ້ມື້ນີ້. ໂອ້ ຜູ້ງາມນີ້ ໝານໃຫຍ່ແລ້ວເດ້ ທ້ອງນະ ພຸ້ນນະ ອ່ອງລ່ອງແລ້ວເດ້. ເອົາໄປກ່ອນ ເອົາ ພົບກັນໃນຕໍ່ໄປ. ໂອ້ ມາລະຫວ່າງທາງນີ້ ຕຶກຮຽນກັບພີ່ນ້ອງເຂົາຕອງເລື່ອງນີ້ ເຂົາເຈົ້າໂງ່ກັນຈັ່ງໃດນີ້. ຕອນນັ້ນເລີ່ມອອກດອກໄດ້ລະ. ທ່ຽວໄປທາງນັ້ນພຸ້ນແຫຼະເນາະ. ໂອ້ ນ້ຳໃສໝົດແລ້ວ. ຖືວ່າຕອນນີ້ບ່າວແກ້ວກະເລີ່ມເດີນທາງເຂົ້າມາຮອດໃນເມືອງແລ້ວເນາະ. ຝົນກະຊິເລີ່ມຊິມືດໆໄດ້ແລ້ວເນາະ. ສະນັ້ນກະຕ້ອງຂໍຂອບບຸນຂອບຄຸນນຳທຸກໆທ່ານທີ່ເຂົ້າມາຕິດຕາມຮັບຊົມແຕ່ຕົ້ນຈົນຈົບເນາະ. ຖືວ່າມາຄັ້ງນີ້ກະຖືວ່າບໍ່ມີໃຜໄດ້ເນາະ. ບໍ່ຮູ້ວ່າຕໍ່ໄປກະ ບ່າວແກ້ວອາທິດໜ້າກະຊິຄາວຽກແດ່ເນາະ. ເບິ່ງວ່າໄດ້ວ່າງໆ ແລ້ວກະຊິກັບໄປຖ່າຍທອດວິຖີຊີວິດໃຫ້ທຸກຄົນໄດ້ຮັບຊົມຕື່ມ. ສຳລັບຄລິບນີ້ກະຂໍອວຍພອນທຸກໆທ່ານ ຈົ່ງປະສົບຜົນສຳເລັດໃນໜ້າທີ່ການງານເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ. ບ່າວແກ້ວຈະຂໍລາໄປກ່ອນເນາະ. ແຕ່ຢ່າລືມໜຶ່ງໄລ ໜຶ່ງແຊ ເພື່ອເປັນກຳລັງໃຈ ແລະ ທີ່ສຳຄັນຄືບໍ່ຂ້າມໂຄສະນາເນາະ. ແລ້ວພົບກັນໃໝ່ໃນ EP ຕໍ່ໄປ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.